ຊື່ຄຳພັດ ຢູ່ບ້ານນ້ຳສາງ ເມືອງປາກກະດິງ ແຂວງບໍລິຄຳໄຊ. ຕອນນັ້ນລະແມ່ນໄປຊອກຈ້າງຂັບລົດ 22 ລໍ້ເດ້ ເຮັດສວນເຮັດຫຍັງຊື່ໆ ແລ້ວໄປຮັບຈ້າງຂັບ. ຊີວິດມັນຍາກ ໄປຈ້າງຂັບໃຫ້ເຂົາເຈົ້າ ແລ້ວເຂົາເຈົ້າໃຫ້ນອນປ່າເດ້ ນອນເຝົ້າລົດເຝົ້າລາງກໍເຝົ້າໄປ ໄປນອນຢູ່ພຸ້ນແຫຼະ ຄຳມ່ວນ ຢູ່ນ້ຳພາວ ຢູ່ວິ່ງ ຢູ່ຫຍັງພຸ້ນນະ ໄປກໍໄປໄກ ເງິນກໍບໍ່ໄດ້. ກັນມາຕົກລົງຊື້ລົດ MU. ບຸນທັນເນາະ ນາມສະກຸນໄຊຍະວົງ ຕອນນີ້ຢູ່ບ້ານວຽງຄຳ ທາງແບ່ງຫຼັກ 20 ເມືອງປາກກະດິງ ແຂວງບໍລິຄຳໄຊ. ກ່ອນໜ້ານີ້ກໍເປັນຊ່າງໄມ້ຢູ່ຕາມໂຮງງານ ໂຕນັ້ນນີ້ເຮົາບໍ່ມີເງິນເກັບເລີຍ ເປັນຊ່າງໄມ້ນຳ ເລັກໆນ້ອຍໆກໍຂາຍອັນນັ້ນອັນນີ້ ດິນດອນຕອນຫຍ້າຕື່ມໃສ່ກັນ ແລ້ວກໍໄປດາວເອົາລົດ MU ຄັນນີ້ແຫຼະ ຄັນແລກ. ກໍຂັບ MU 49 ຄັນດຽວແລ້ວບໍ່ພໍ ງານເຍອະ ມັນວຽກບໍ່ທັນກັນ ວຽກປີດຽວຊື້ອີກຄັນໜຶ່ງ MU 57 ຊື້ມາແລ້ວເອົາລູກຊາຍລູກເຂີຍຂັບນຳ ທຸລະກິດຄອບຄົວແບບບໍ່ໄດ້ຈ້າງໂຊເຟີ ຊ່ວຍໆກັນໄປ. ລຸ້ນນີ້ມັນເຮັດໄດ້ດີ ເຖິງວ່າລ້ຽວໄດ້ຫຼາຍ ທຳງານໄວຂຶ້ນ ເລັວຂຶ້ນ ດັນໄດ້ດີ. ຊື້ມາສອງຄັນ ມັນຄັນດຽວມັນບໍ່ທັນລູກຄ້າເດ້ ກໍເອົາອີກຄັນໜຶ່ງ. ອັນນີ້ກໍເປັນລູກຊາຍທີ່ຂັບ ເປັນລູກກັບຫຼານ. MU ນີ້ຖືວ່າບໍ່ໃຫຍ່ເກີນໄປ ແລ້ວກໍບໍ່ນ້ອຍເກີນໄປ ຖືວ່າເປັນວຽກທີ່ເໝາະສົມ. ມັນໄວ ຖອຍຫຼັງໄວ ມັນລ້ຽວດີ ຍອມຮັບວ່າໃຊ້ດີ ວ່ອງໄວທັນໃຈນະ ປະຢັດນ້ຳມັນອີກ. ແຕ່ວ່າຂ້ອຍຊື້ມານີ້ 4 ປີນີ້ຍັງບໍ່ທັນໄດ້ປ່ຽນຫຍັງເລີຍເດ້. ດຽວນີ້ເຮົາໄປຫັ້ນໄປນີ້ກໍພໍໄດ້ໃຊ້ໄດ້ຈ່າຍ ຢາກຈ່າຍ ຢາກຊື້ຫຍັງກໍໄດ້ຊື້ ຢາກກິນຫຍັງກໍໄດ້ກິນຫັ້ນນະ. ຊອບເລີຍ MU ຮັກເໝືອນລູກເລີຍ. ກໍຖືວ່າເປັນພໍ່ເປັນແມ່ເລີຍວ່າ ມາຍອມຮັບເດ້ ຖືວ່າເປັນຜູ້ທີ່ສ້າງເງິນໃຫ້ເຮົາໄດ້ເດ້ ເບິ່ງດູແລເຮົາກໍວ່າເຄົາລົບບູຊາເພິ່ນຫັ້ນນະ. ຖ້າວ່າບໍ່ຕັດສິນໃຈຊື້ຄູໂບຕ້ານີ້ກະຊີວິດຈັກເປັນແນວໃດບໍ່ຮູ້ຫັ້ນນະ ແຕ່ວ່າດຽວນີ້ເຮົາກະຖືວ່າລ້ຽງຄອບຄົວ ລ້ຽງລູກ ສົ່ງລູກຮຽນໄດ້ ຖືວ່າຖືກໃຈຫັ້ນນະ. ຖ້າວ່າເປັນຄັນທີສາມກໍ MU ຄືເກົ່າ. ຄູໂບຕ້າຄຽງຂ້າງ ສ້າງຊີວິດດີ.